ສະຫວັດດີປະເທດລາວ ສະຫວັດດີພູຜາປ່າໄມ້ ພີ່ນ້ອງ ຢູ່ຈອມພູຈອມຜາ ຢູ່ທາງນອກພຸ້ນເນາະ. ແມ່ນ. ໂອ້ ມາຢູ່ນີ້ດົນແລ້ວ ດົນແລ້ວເນາະ. ໂດຍ. ໂອ້ ເອົາ ໂອເຄ ຂອບໃຈ ຂອບໃຈ ຊິກັບແລ້ວເນາະ. ສາວຢູ່ແຄມນັ້ນແຫຼະ ຄືເມືອໄວແທ້ ບໍ່ລະ ມາແຕ່ເຫິງແລ້ວ. ໂອເຄ ເອົາ ບາຍບາຍ. ປາຊິວ ຍາຍ ໂອ້ ສ່ຳນີ້ນະ ຫຼາຍແທ້ ນີ້ແຫຼະ ໃສ່ຕົ້ນເດັກນ້ອຍ. ໂອ້ຍ ຊ່າງປິດໜ້າປິດຕາຢູ່ ອາຍ ລູກຂຽດ ຂາຍບໍ່? ບໍ່. ຂາຍບໍ່? ແຫ້ງ ຂາຍໂລເທົ່າໃດໜໍ່ໄມ້ແຫ້ງນີ້? ກໍຕ້ອງນິ່ງໆ ມາຮອດເຂົ້າປ່າເຂົ້າດົງພີ່ນ້ອງ ບັດນີ້ເຂົ້າໄປສູ່ມຸ່ງໜ້າໄປທາງບ້ານລາດຫໍ່ ແລ້ວກໍໝູ່ບ້ານອີ່ຫຍັງນີ້ແຫຼະພີ່ນ້ອງ ຫຼາຍຫຼັງ ລືມແລ້ວ ບໍ່ທິດໄປດົນເຕີບແລ້ວພີ່ນ້ອງ. ເຄີຍມາຄັ້ງແລກແຕ່ຄລິບກ່ອນໆ ພີ່ນ້ອງ ແລ້ວມາເທື່ອນີ້ເປັນມາເທື່ອທີສອງພີ່ນ້ອງ. ດຽວເຮົາຈະມຸ່ງໜ້າໄປທາງພຸ້ນແຫຼະພີ່ນ້ອງ ເສັ້ນທາງພຸ້ນ ເຂົ້າປ່າເຂົ້າດົງເລີຍ ເຂດຊົນນະບົດພີ່ນ້ອງ. ບັດນີ້ໄປໆ ພີ່ນ້ອງ ໄປນຳກັນ ໄປນຳກັນເລີຍພີ່ນ້ອງ. ນີ້ພີ່ນ້ອງ ມາຮອດໝູ່ບ້ານແລ້ວ ແຕ່ວ່າມັນມີຫຼາຍໝູ່ບ້ານຢູ່ເຂດນີ້ ໝູ່ບ້ານຫຍັງນີ້ ດຽວຈະເລາະເບິ່ງວິຖີຊີວິດຊາວບ້ານແຖວເຂດນີ້ພີ່ນ້ອງ. ບໍ່ຢູ່ເຮືອນແລ້ວ ງະຄັນໄດນີ້ ຫຼັງນີ້ກະງະຄັນໄດແລ້ວ ແມ່ນບໍ່ຢູ່ເຮືອນແລ້ວພີ່ນ້ອງ. ແຖວນີ້ມີແຕ່ພູເດ້ພີ່ນ້ອງເອີຍ ເຮືອນກໍຕັ້ງຢູ່ໃນພູ. ຮ້ານແປງລົດ ຮ້ານແປງລົດພີ່ນ້ອງ ຮ້ານແປງລົດຂອງໝູ່ບ້ານ. ດຽວເລາະເບິ່ງເລີຍພີ່ນ້ອງ ບ້ານນີ້ກວ້າງນະ. ຢ່ານີ້ເຮັດຮົ້ວບໍ່ ເຮັດຮົ້ວ. ຮັບຊົມທຳມະຊາດບັນຍາກາດນຳກັນເດີພີ່ນ້ອງເດີ. ໂອ້ ຊາວບ້ານມາແຕ່ແຄມພຸ້ນແຫຼະພີ່ນ້ອງ ແຄມສວນຢາງນະ. ນີ້ຢູ່ເຂດນີ້ມີແຄມສວນຢາງພີ່ນ້ອງ ເພິ່ນປູກຢາງສ່ວນໃຫຍ່ ເພາະວ່າໄດ້ຈາກນັກທຸລະກິດລົງທຶນຈາກປະເທດຈີນມາລົງທຶນປູກຢາງພາລາ ແລ້ວກໍໄປຮັບຈ້າງເນາະພີ່ນ້ອງເນາະ. ເຂດຊົນນະບົດພີ່ນ້ອງເອີຍ ແບບຊີ້ແຫຼະ. ພຸ້ນ ພາກັນມາແຕ່ໃສເດ້ນະ ຫາໜໍ່ໄມ້ບໍ່ ຫຼືມາແຕ່ແຄມສວນຢາງພີ່ນ້ອງເອີຍ. ເບິ່ງແດ່ລະ ອີ່ຫຍັງອັນນະ? ໂອ້ຍ ຊ່າງປິດໜ້າປິດຕາຢູ່ ອາຍ ລູກຂຽດ ຂາຍບໍ່? ບໍ່. ຂາຍບໍ່? ດຽວພາຊິເບິ່ງນີ້ ຂາຍບໍ່? ໄດ້ຫຼາຍເລີຍ ຂາຍບໍ່ຊິຊື້ນີ້? ໂອ້ຍ ໄປລະພີ່ນ້ອງເອີຍ ບໍ່ຂາຍຊ້ຳ ອາຍ ອາຍກ້ອງນະ. ວ່າຊິເອົາເງິນໃຫ້ ຊິບໍ່ຊື້ດອກພີ່ນ້ອງ ວ່າຊິເອົາເງິນໃຫ້ປົບແລ້ວ ໄປແລ້ວ ເຂົາເຈົ້າອາຍກ້ອງແຖວບ້ານນອກພີ່ນ້ອງເອີຍ. ມາພົບພໍ້ແມ່ເຖົ້າເພິ່ນສານສາດພີ່ນ້ອງ ສານຂາຍບໍ່ແມ່ເຖົ້າ? ເອີ. ສານຂາຍ ຂາຍແຫຼະເດີ. ສີໄມ້ລາຍມືຊາວບ້ານພີ່ນ້ອງເອີຍ ພຸ້ນ ເພິ່ນໄປເອົາໄມ້ໄຜ່ບໍ່ຫຍັງນີ້ມາສານພີ່ນ້ອງ. ນັກຂາຍແຕ່ລະກະນະ. ຂາຍພື້ນເທົ່າໃດນີ້ ບໍ່ພໍ່ເຖົ້າ? ເອີຍ ຍາຍເພິ່ນຂາຍບໍ່ຫຼືໃຊ້ນີ້? ໃຊ້. ບໍ່ຂາຍ. ໂອ້ ບໍ່ໄດ້ຂາຍເພິ່ນດອກ ສານໃຊ້ເອງເນາະ. ເອີ. ໂອ້ ຄັກອີ່ຫຼີພີ່ນ້ອງເອີຍ ສີໄມ້ລາຍມືທຳມະຊາດຂອງຊາວບ້ານ. ເອົາ ໂອເຄພີ່ນ້ອງ ດຽວເຮົາຮັບຊົມຢູ່ອີກໄປເລື້ອຍໆ ພີ່ນ້ອງ ເບິ່ງຊາວບ້ານເຂົາເຈົ້າເຮັດກິດຈະກຳຫຍັງແຖວເຂດເມືອງເຊໂປນເນາະພີ່ນ້ອງ ແຖວເຂດຊົນນະບົດອີກ. ມາເລີຍ. ເບິ່ງລະ ເບິ່ງໜໍ່ໄມ້ເຈົ້າເດີ ຂາຍບໍ່ລະ? ຂາຍບໍ່ໜໍ່ໄມ້ ອາບັງນີ້ ອາບັງນີ້ຂາຍບໍ່? ເບິ່ງ ອ້າຍເບິ່ງແດ່ ອາບັງເຈົ້ານີ້. ໂອ້ ອາບັງ ອາບັງ ໂອ້ ຜົມກັບຜົມພີ່ນ້ອງ. ໂຕ ຂາຍບໍ່ນີ້ ຂາຍບໍ່ ຂາຍບໍ່? ບໍ່ຍອມຂາຍອີກ. ໂອ້ຍ ມາແຕ່ຫາໜໍ່ໄມ້ພີ່ນ້ອງເອີຍ ເພິ່ນ ມາພີ້ ຊິເອົາເງິນໃຫ້ ຢ່າຟ້າວໄປ. ປົບອີກແລ້ວ ປົບອີກແລ້ວ. ວາມບ້ານນອກພີ່ນ້ອງ ມີແຕ່ປົບຢ່າງດຽວ. ໃຕ້ຕົ້ນນ້ອງໆ ພີ່ນ້ອງເອີຍ ໄປຫາໜໍ່ໄມ້ຂາຍບໍ່ນີ້ ຫາໜໍ່ໄມ້ກິນ ບໍ່ແມ່ນຂາຍເນາະ. ເພິ່ນພີ່ນ້ອງເອີຍ ໂອເຄພີ່ນ້ອງ. ໂອ້ ປ່າໄມ້ໄຜ່ ໄມ້ຫຍັງ ໄມ້ຊອດໄດ໋ນີ້ເນາະ ໜໍ່ແຄມ ໜໍ່ແຄມ ຄົບເລີຍພີ່ນ້ອງ ທຳມະຊາດເລີຍ. ກຳລັງມຸ່ງໜ້າເຂົ້າໄປພີ່ນ້ອງ ໄປໝູ່ບ້ານ ມາຖ່າຍທຳມະຊາດເພິ່ນ. ນີ້ແຫຼະທົ່ງນາ ມັນກະຢູ່ໃກ້ປ່ານັ້ນ ເຮັດຕາມຮ່ອງຫ້ວຍ ໄຮ່ນາຕາກ້າມັນກະ ພຸ້ນ ສັກເຂົ້າໄຮ່ໃສ່ແປນເລີຍຢູ່ເທິງພູພຸ້ນ. ອໍ ມີທາງຂຶ້ນບໍ່ເຮີ້ຍ? ໂອ້ ໃນກ້ອງມັນຈະຊູມໄປຮອດຫຼືບໍ່ນີ້ແຫຼະນີ້. ຮອດແລ້ວເຮີ້ຍ ເບິ່ງຊິຊູມໄປ. ໂອ້ ໂອ້ ຄັກໆໆ ສະຖານທີ່ປູກຂ້າວ ໄຮ່ເພິ່ນ ໄຮ່ຢູ່ພູເລີຍພີ່ນ້ອງເອີຍ. ຂຶ້ນໄປປູກໄດ້ຈັ່ງໃດນີ້? ນີ້ພີ່ນ້ອງ ຕອນນີ້ບ່າວທິດຢູ່ທີ່ຈອມພູເນາະພີ່ນ້ອງເນາະ. ເຫັນໄຮ່ນາຕາກ້າເພິ່ນຢູ່ລຸ່ມພຸ້ນ ທາງພຸ້ນເປັນໄຮ່ພີ່ນ້ອງ ເປັນໄຮ່ເພິ່ນເຮັດຢູ່ໃນຫົວພູເລີຍ. ແລ້ວກໍມີສວນຢາງພາລາພີ່ນ້ອງ ຢາງພາລາ ໄມ້ມິກ ແລ້ວກໍປູກເຂົ້າໃສ່ໄຮ່ແບບນັ້ນເລີຍ ສູງໆຕາມພູແບບນັ້ນ ລຽບລົງມາ. ແລະນີ້ເປັນໄຮ່ນາຕາກ້າເພິ່ນພີ່ນ້ອງ. ພາກັນມາຖ່າຍວິວງາມໆໃຫ້ເບິ່ງພີ່ນ້ອງເອີຍ ທຳມະຊາດລ້ວນໆເລີຍແຖວເຂດນີ້. ໂອ້ ສຸດຍອດເລີຍ ນີ້ນະພີ່ນ້ອງເອີຍ ຢູ່ພູນີ້ ຄັກອີ່ຫຼີ. ພຸ້ນ ບ່າວສາລີເພິ່ນກໍຢືນຖ່າຍຄລິບພີ່ນ້ອງ. ໂອ້ ຄັກອີ່ຫຼີນີ້. ມາເດີພີ່ນ້ອງ ມາຫຼິ້ນມາປະເທດລາວເຮົາ ມາທ່ຽວປະເທດລາວເຮົາພີ່ນ້ອງ ທັງຝັ່ງໄທຝັ່ງລາວເຮົາພີ່ນ້ອງ ມາຮັບຊົມທຳມະຊາດ ມາເອົາບັນຍາກາດສົດໆ ພີ່ນ້ອງເອີຍ. ພຸ້ນ ເຂົາເຈົ້າຖາງປ່າໄດ້ແນວໃດພີ່ນ້ອງ ຢູ່ແຕ່ພູແບບຊັນໆແບບນັ້ນເລີຍ ຖາງໄຮ່ຫັ້ນນະພີ່ນ້ອງເອີຍ. ມັນກໍຍາກຢູ່ໃດ໋ ຂຶ້ນພູຂຶ້ນຜາ ຖາງໄຮ່ຖາງສວນ ແຕ່ວ່າເຂົາເຈົ້າກໍເຮັດໄດ້ພີ່ນ້ອງ ແຖວເຂດນີ້ເກັ່ງເນາະພີ່ນ້ອງ. ບັນທຸກພາລະໜັກພີ່ນ້ອງເອີຍ ເຂດນີ້ພີ່ນ້ອງ ແຄມທາງຢູ່ພູ ຈອມພູ ລົດຈັກເພິ່ນເກືອບຂຶ້ນບໍ່ໄດ້ເມື່ອກີ້ນີ້. ສະຫວັດດີປະເທດລາວ ສະຫວັດດີພູຜາປ່າໄມ້ພີ່ນ້ອງ ຢູ່ຈອມພູຈອມຜາ ທ່ຽວລາວພີ່ນ້ອງ ທ່ຽວຊົນນະບົດ ຢູ່ກາງຈອມພູ ມີໄຮ່ນາຕາກ້າ ມີສວນຢາງ ມີໄມ້ມິກ ມີສັດປ່ານານາຊະນິດພີ່ນ້ອງ ຄົບເລີຍພີ່ນ້ອງ. ໄປພີ່ນ້ອງ ມຸ່ງໜ້າໄປເຂດຊົນນະບົດນຳກັນພີ່ນ້ອງ ໄປທາງນີ້ພີ່ນ້ອງ ນີ້ ໄປທາງໝູ່ບ້ານລາດຫໍ່ເດີພີ່ນ້ອງເດີ. ເອົາ ຮັບຊົມນຳກັນເດີພີ່ນ້ອງເດີ ໄປ. ໂອ້ ລົງພູ ເຂົ້າໂຄ້ງ ເຂົ້າໂຄ້ງ. ພໍ່ຊາວບ້ານ ໂອ້ ມາແຕ່ນາບໍ່ຍະ? ເອົາ ເຈາະນ້ຳກົດ ໄດ້ນ້ຳກົດ. ໂດຍ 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 ມາແຕ່ນາ ມາແຕ່ນາ. ເນາະ ຄືບ່າວທິດວ່າແຫຼະ ມື້ນີ້ມາຮັບຊົມບັນຍາກາດຢູ່ໃນປ່າເນາະພີ່ນ້ອງ. ເຮົາເຫັນແຕ່ປ່າໃນຄລິບເນາະພີ່ນ້ອງ ເວົ້າຜູ້ສາວອາບນ້ຳແລ້ວ. ໂອ້ ຄັກອີ່ຫຼີ ອາບນ້ຳຫ້ວຍນ້ຳໃສ. ຜູ້ສາວ ຜູ້ສາວ ຫ້ວຍ ຜູ້ສາວ ຜູ້ສາວ ຜູ້ສາວບໍ່? ສາວອາບນ້ຳແລ້ວພີ່ນ້ອງເອີຍ. ຄັກອີ່ຫຼີນີ້. ໂອ້ ນ້ຳເຢັນອີ່ຫຼີ. ເບິ່ງ ຈາກສັງເກດເບິ່ງນ້ຳພີ່ນ້ອງ ນ້ຳໃສ. ເອົາ ເຕັ້ນເລີຍ ເຕັ້ນເລີຍ. ສະບາຍດີນ້ອງ ສະບາຍດີຜູ້ສາວ. ສະບາຍດີ. ພາກັນມາແຕ່ໃສນ້ອງ? ໂອ້ ຜູ້ສາວອາບນ້ຳຫ້ວຍພີ່ນ້ອງເອີຍ ເຂດຊົນນະບົດ. ພາເມືອຫຍັງ? ເມືອນະ ມີວຽກຢູ່ເຮືອນບໍ່? ຜູ້ສາວ ພົບພໍ້ຜູ້ສາວອາບນ້ຳຢູ່ເຂດ ຢູ່ຮ່ອມຫ້ວຍພີ່ນ້ອງເອີຍ. ຄືຊິແມ່ນສາວເຮັດວຽກສວນຢາງພາລາເນາະພີ່ນ້ອງ ຢູ່ເຂດຊົນນະບົດ. ດຽວຍ່າງໄປສຳພາດເພິ່ນກ່ອນ. ບ້ານສວນ ບ້ານສວນ ເຮັດວຽກຢູ່ສວນຢາງບໍ່? ແມ່ນ. ຢູ່ແຄມ ແມ່ນ ແຄມ 2 ແຄມ 2 ແມ່ນ. ໂອ້ ຄົນບ້ານນີ້ບໍ່ນ້ອງ? ຜູ້ສາວເຮັດວຽກຢູ່ສວນຢາງ ຢູ່ແຄມເນາະ. ຄົນ ບໍ່ນ້ອງ ຄົນບ້ານນີ້ບໍ່? ແມ່ນ ບ້ານແກ້ງເກິກ. ບ້ານແກ້ງເກິກບໍ່ນ້ອງ? ແມ່ນ. ຢູ່ແກ້ງເກິກນີ້ຢູ່ທາງນອກພຸ້ນເນາະ? ແມ່ນ. ໂອ້ ມາຢູ່ນີ້ດົນແລ້ວ? ດົນແລ້ວເນາະ? ໂດຍ. ໂອ້ ໂອເຄ ຂອບໃຈ ຂອບໃຈ. ຊິກັບແລ້ວເນາະ? ສາວຢູ່ແຄມນັ້ນແຫຼະ. ຄືເມືອໄວແທ້ ພໍລະ ມາແຕ່ເຫິງແລ້ວ. ໂອເຄ ເອົາ ບາຍບາຍ. ໂອ້ ເລງແທ້ພີ່ນ້ອງ. ໂອ້ ສາວບ້ານນອກເລງເດີພີ່ນ້ອງ. ພຸ້ນ ນ້ຳໃສເດີພີ່ນ້ອງເອີຍ. ບ່າວທິດພາມາຮັບຊົມບັນຍາກາດຢູ່ເຂດຊົນນະບົດເນາະພີ່ນ້ອງ. ເອົາແລ້ວ ວ່າເພື່ອປະເສື້ອອີກແລ້ວບັດນີ້. ນີ້ ຢູ່ຫ້ວຍ ແລ້ວກະມີພູ ມີໄຮ່ ຖຽງນານີ້ ໂອ້ ເອກະລັກເລີຍພີ່ນ້ອງ. ບ່າວທິດກາຍໄປກາຍມາ ຄັກຖຽງນານີ້ພີ່ນ້ອງ. ບ່າວທິດຊິໄປນັ່ງຫຼິ້ນກັນຈັກໜ້ອຍ. ອັນນີ້ເປັນໄຮ່ເດີພີ່ນ້ອງ ເຂົ້າໄຮ່ເພິ່ນຍັງກຳລັງຂຶ້ນນີ້. ຈັກໜ້ອຍເຂົ້າໄຮ່ຂຶ້ນນີ້ຂຽວເລີຍແຖວນີ້ພີ່ນ້ອງເອີຍ. ມາແຕ່ຊ້ອນ ນ້ອງໆເຂົາມາແຕ່ຊ້ອນພີ່ນ້ອງ ຊ້ອນສະລິງ. ໂອ້ ສະລິງພຸ້ນລະອັນ ໄດ້ອີ່ສັງເດ້ນີ້ ໄດ້ປາຢູ່ບໍ່ຫຳ? ໃສ່ເບິ່ງປາລະ ເຈົ້າເບິ່ງດູລະ. ໃສ່ເບິ່ງເລີຍ ໃສ່ອາກາເລີຍ. ອາກາບໍ່? ອາການີ້ ອາກາບໍ່? ເລີຍອາກາໄປເລີຍ ເປັນອາກາບໍ່? ເບິ່ງ ເອົາພາສາຂອງໝູ່ບ້ານ ມີກະເປົາພີ່ນ້ອງຄົນລະອັນ. ອັນນີ້ ອັນນີ້ ອາໂທນີ້ເນາະ ອາໂທນີ້ເນາະ. ປາຊິວ ໂອ້ ຊ່ຳນີ້ລະ ຫຼາຍແທ້. ມື້ນີ້ ໃສ່ຕົ້ນເລັກນ້ອຍ. ເອົາທີ່ບໍ່ ຫ້ວຍ ນ້ຳໃສເດ້ ນ້ຳເງິນນ້ຳຄຳ. ເອົາທີ່ດີເບິ່ງ ນີ້ໆ ເວົ້າພາສາຂອງໝູ່ບ້ານເດີ ປານີ້. ຄືອີດູ 10 ປີຈັ່ງໃດນີ້ຈື່ ອັນນີ້ຫຍັງ 10 ປີເດີ ອັນນີ້ 10 ປີເດີ. ໂອເຄພີ່ນ້ອງ ດຽວໄປພຸ້ນເດີພີ່ນ້ອງເດີ ໄປຮັບຊົມຢູ່ໃນບ້ານອີກບັດນີ້. 8 ປີ. ມາພົບພໍ້ຊາວບ້ານເຮັດໜໍ່ໄມ້ແຫ້ງພີ່ນ້ອງ ໜໍ່ໄມ້ແຫ້ງ ຂາຍໂລເທົ່າໃດໜໍ່ໄມ້ແຫ້ງນີ້? ບໍ່ ຂາຍໂລເທົ່າໃດ? 80. ເອີຍ ຂາຍແລ້ວ. ພີ່ນ້ອງໝູ່ບ້ານເຂົາເຈົ້າເຮັດໜໍ່ໄມ້ແຫ້ງຂາຍ ຄັກອີ່ຫຼີ. ເອົາໄປກິນໄດ້ອີກບັດນີ້. ໜໍ່ໄມ້ເຢັນດີ ບັງໜ້ອຍອະ. ໂລເທົ່າໃດກໍເຈົ້າຂາຍ? ໂລ 80 ຄືກັນຫັ້ນແຫຼະ ນີ້ຂາຍໃຫ້ຫວຽດ. ໂອ້ ພີ່ນ້ອງ ມັນແຫ້ງແລ້ວໂລ 80 ພີ່ນ້ອງ. ຄັກໆໆ. ໃສ່ອຽນພີ່ນ້ອງ. ໃສ່ອຽນ ກະທໍ້ໃສ່ອຽນ ໃສ່ອຽນ ໃສ່ປາ. ນີ້ ໂອ້ ຄັກອີ່ຫຼີ. ເພິ່ນສານເອົາພີ່ນ້ອງ ສານເປັນແບບນີ້ເລີຍ. ແຖວເຂດຊົນນະບົດແບບນີ້ແຫຼະພີ່ນ້ອງເອີຍ. ນີ້ ໝູ່ບ້ານນີ້ ມີໜໍ່ໄມ້ແຫ້ງ ມີສານອັນ ໃສ່ສານຫຍັງຈັບປາເນາະພີ່ນ້ອງ. ກໍເອີ້ນອີກຢ່າງໜຶ່ງກະກັບດັກຈັບປາເນາະພີ່ນ້ອງ. ເປັນປາຄໍ່ ປາດຸກ ປາອຽນຫຍັງນີ້ຄົບແລ້ວນີ້ເນາະ. ໄດ້ແລ້ວແຫຼະນີ້ພີ່ນ້ອງເອີຍ. ຄັກອີ່ຫຼີນີ້. ສຸດຍອດເລີຍ. ໝູ່ບ້ານນີ້ຫຼາຍຢ່າງ ຫຼາຍວິຖີຊີວິດພີ່ນ້ອງ ຫຼາຍແນວ. ໄປຮັບຊົມອີກຕໍ່ໄປພີ່ນ້ອງ ວ່າຊິມີກິດຈະກຳຫຍັງແດ່ໃນໝູ່ບ້ານນີ້ ໃນເຂດນີ້. ໄດ້ຂີ້ກະເດືອນອີກ. ໃສ່ເບິ່ງ ຂີ້ກະເດືອນໄດ້ຫຼາຍບໍ່? ກະປູພ້ອມ. ໂອ້ ໃສ່ອັນນີ້ເນາະ ໄປໃສ່ຢູ່ຫ້ວຍແມ່ນບໍ່? ຖ່າຍຮູບໄວ້ໜ້ອຍ. ໂດຍ ໂດຍ ໂດຍ. ຖ່າຍຮູບ ຖ່າຍເອົາ. ພີ່ນ້ອງ ສາກແບັດນຳແມ່ເພິ່ນ. ໄມ້ຕານເບິ່ມນີ້ອ້າຍ. ເອົາ ເອົາໄວ້ຊື້ແປ້ງນົວກັບເກືອເດີ. ຂອບໃຈລູກເອີຍ. ໂດຍ ໂດຍ ໂດຍ. ຂາຍໜໍ່ໄມ້ແຫ້ງໃຫ້ໄດ້ຫຼາຍ. ພີ່ນ້ອງເອີຍ ໄປຫາເພິ່ນ ມື້ໜ້າຄັນມີເຄື່ອງຊິມາຕ້ອນມາຝາກເດີ. ໂດຍ ໂດຍ ໂດຍ. ນີ້ແຫຼະເຮືອນຊານພີ່ນ້ອງເອີຍ ທຸກຍາກ. ເຮັດໄຮ່ຢູ່ບໍ່? ໄຮ່ ໄຮ່ກໍເຮັດບໍ່? ໄຮ່ກໍບໍ່ມີແລ້ວ ປີນີ້ຫັ້ນບໍ່ໄດ້ເຮັດຫຍັງເລີຍ ໝົດເຂົ້າດຸດເລີຍນີ້. ໝົດເຂົ້າດຸດເລີຍ. ຢູ່ຊື່ໆໄດ໋. ໂອ້ ດິນດອນເຂົາຂາຍໝົດແລ້ວນະ ເຂົາໝົດບ້ານນີ້ ເຂົາຂາຍໃຫ້ຈີນນີ້. ບໍ່ມີໄຮ່ບໍ່ມີສວນເລີຍລູກເອີຍ. ເຈົ້າກໍຂາຍບໍ່ ເຈົ້າກໍ? ຂາຍກໍໝົດບ້ານໝົດເມືອງນີ້ ເຂົາຂາຍ. ໂດຍ ໂດຍ. ຂາຍໄດ້ໝົດແລ້ວ ໄດ້ກໍຊື້ເຂົ້າກິນ. ຊື້ເຂົ້າກິນໄດ້ກໍເນາະ. ຊື້ລົດຫັ້ນນັ້ນ. ເຈົ້າຂາຍເທົ່າໃດ ຂາຍດິນເຈົ້າ? ເຂົາຂາຍໝົດລວມເລີຍນະ. ຂາຍໝົດລວມເລີຍ. ຂາຍຖືກແທ້. ຂາຍໝົດໃຫ້ຈີນນີ້ ເຂົາອຸດຫັ້ນນະ. ຂາຍໝົດໃຫ້ຈີນ ເຈົ້າໄດ້ເທົ່າໃດຈາກເງິນຂາຍດິນນະ? ໄດ້ 6 ລ້ານ 7 8 ລ້ານ 11 ລ້ານເລີຍ. ຊື້ລົດຈັກເນາະ. ນັ້ນນະ ຫາຂາຍດິນເຮົາໄດ້ແຕ່ລົດຈັກຂີ່ຫັ້ນນະແລ້ວ. ບໍ່ມີເລີຍ. ໄດ້ຈັກຄັນລົດຈັກ? ນີ້ຄັນດຽວນີ້. ເອົາລູກໄປເຮັດວຽກຂີ່ຫຍັງໄປ? ຍ່າງໄປ? ໄປຍ່າງຕີນ. ໂອ້ ໂດຍ ໂດຍ. ພີ່ນ້ອງເອີຍ ມັນບໍ່ໄດ້ ຍາກປາກໝອງເນາະ. ນີ້ແຫຼະ ດັງໄຟອັນຕົ້ມໜໍ່ໄມ້ແຫ້ງຂາຍ ພີ່ນ້ອງເອີຍ. ນັ້ນແຫຼະ ເຮັດໜໍ່ໄມ້ນີ້ກໍຊື້ເຂົ້າກິນລູກເອີຍ. ຂາຍໜໍ່ໄມ້ຊື້ເຂົ້າກິນເນາະ. ໄປຂໍທາງໄຮ່ປູກສັກເຂົ້າໄຮ່ກໍບໍ່ໄດ້ບໍ່ແຖວນີ້? ໄດ້ແຫຼະ ປີນີ້ຫັ້ນມັນບໍ່ໄດ້ເຂົ້າປູກເລີຍຫັ້ນ ບໍ່ໄດ້ເຮັດໄຮ່. ອ້າວ ບໍ່ມີເຂົ້າປູກ. ໄປຂໍເຂົ້າປູກມາປູກ ໄປໃຊ້ເຂົາ ຊື້ເອົານຳເຂົາເຂົ້າປູກ. ເຮັດ ກິນໝົດເລີຍ ບໍ່ມີເຂົ້າປູກ. ຊື້ເລີຍ ກິນ ຊື້ ຊື້ກິນນີ້ແຫຼະ. ທຸກຍາກປາກໝອງ. ເຈັບເປັນ ຢູກຊື້ຢາອີກຍາກເນາະ. ມີຢູ່ຢາປາລາ ເຈົ້າຊິເອົາບໍ່? ເອົາໄວ້. ຢາກໄດ້ແລ້ວ. ເອົາໄວ້ເດີ. ຍາມເຈັບຫົວເປັນໄຂ້. ເອົາໄວ້ກິນ. ຂອບໃຈ ເອົາໄວ້ແຜງໜຶ່ງ ລູກເອີຍ. ຢາປາລາ. ພີ່ນ້ອງມາແວ່ສາກແບັດເຕີຣີນຳເພິ່ນ ແລ້ວກະເອົາເງິນໃຫ້ເພິ່ນນຳ ພີ່ນ້ອງ ແລ້ວກະຢາປາລາອີກ ພີ່ນ້ອງ. ນີ້ລະເຮືອນຊານລານແປ້ນເພິ່ນ ພີ່ນ້ອງເອີຍ ຫຼັງນ້ອຍໆເນາະ. ເອົາໄປກ່ອນບັດນີ້ແມ່ເຖົ້າ. ໂດຍ ໂດຍ. ກິນເຂົ້າກິນນ້ຳກ່ອນເວີຍ. ເອົາເລີຍ ເອົາເລີຍ. ໂອ້ ເຮືອນຫຼັງນີ້ພີ່ນ້ອງ ນ້ອຍແຮງເລີຍ. ພໍ່ເຖົ້ານີ້ຢູ່ຄົນດຽວເດ້ນີ້. ຕອນນີ້ບ່າວທິດມາຮອດໝູ່ບ້ານອີກບ້ານໜຶ່ງພີ່ນ້ອງ ເຫັນເຮືອນເປັນຕາສົງສານພີ່ນ້ອງ. ເຮືອນກະເບິ່ງແດ່ ມຸງຫຍ້າ ນີ້ພີ່ນ້ອງ ມຸງຫຍ້າ. ແລ້ວກະອີກຫຼັງໜຶ່ງກະຄືຫຼັງນີ້ພີ່ນ້ອງ. ນີ້ກໍມຸງຫຍ້າກັບສັງກະສີເຂົ້າມ້ຽນເນາະພີ່ນ້ອງ. ດຽວບ່າວທິດຈະຍ່າງໄປເບິ່ງວ່າເຈົ້າຂອງເຮືອນຢູ່ບໍ່ພີ່ນ້ອງ. ບ່າວທິດຖາມເດັກນ້ອຍ ເຂົາເຈົ້າວ່າເຈົ້າຂອງເຮືອນບໍ່ຢູ່ພີ່ນ້ອງເອີຍ. ຢ່າລະພີ່ນ້ອງເອີຍ ມີຫຍັງອີກ. ແລ້ວບ່າວທິດຊິໄປເຮືອນຫຼັງນັ້ນພີ່ນ້ອງ ເຮືອນທີ່ບ່າວທິດເຄີຍຖ່າຍຫຼັງເຊແລ້ວຫັ້ນພີ່ນ້ອງເອີຍ. ດຽວໄປຮັບຊົມນຳກັນເນາະພີ່ນ້ອງ. ຝົນຕົກ ຝົນຕົກ ຝົນຕົກພີ່ນ້ອງ ຝົນຕົກແລ້ວລະ. ຊິກັບໄດ້ຢູ່ບໍ່ບາດນີ້? ໄປຫາຊົນຢູ່ບ່ອນຫຼັງນີ້ເລີຍພີ່ນ້ອງ ຢູ່ບ່ອນແມ່ເຖົ້າອາຍານີ້ເລີຍ. ຮອດເຮືອນຫຼັງນີ້ເຊແລ້ວພີ່ນ້ອງ. ດຽວຈະຂໍຊົນຢູ່ເຮືອນແມ່ເຖົ້າເພິ່ນກ່ອນ. ຝົນຕົກພີ່ນ້ອງ ຝົນຕົກລັດທາງແລ້ວ ເມືອບໍ່ໄດ້ແລ້ວບາດນີ້ພີ່ນ້ອງເອີຍ. ຢູ່ທີ່ເຮືອນອາຍາຕອນນີ້. ສະບາຍດີອາຍາ. ເອີ ສະບາຍດີ ສະບາຍດີລູກເອີຍ. ໂອ້ ຈັ່ງໃດເຮືອນນີ້? ເອີ ເຮືອນ ຍັງກະດິດ ເຮົາມາຕຸກກະດິດນີ້. ຮະ? ກັບເຂົ້າ ຝົນພະເຂົ້າເບິດແລ້ວນີ້ເນາະ ເຮືອນອັນຄົວນີ້ເນາະ. ນີ້ເຮືອນຄົວເພິ່ນພີ່ນ້ອງ ມັນເປັນ ໂອ້ໂຫ ເຮັດຈັ່ງໃດຊິຍ່າງໄປເບິ່ງ ບ່າວທິດຊິຍ່າງໄປເບິ່ງພີ່ນ້ອງ. ນີ້ລະເຮືອນເພິ່ນ ໂອ້ໂຫ ຢາກພາບໆເລີຍ. ຄັກອີ່ຫຼີເຮືອນຄົວເພິ່ນພີ່ນ້ອງ. ນີ້ແຫຼະໝູ່ບ້ານແຫ່ງນີ້ທີ່ບ່າວທິດເຄີຍມາຖ່າຍພີ່ນ້ອງ. ຕອນນີ້ຝົນຕົກ ໃຫ້ເຫັນເລີຍວ່າຮົ່ວຄັກອີ່ຫຼີ ເຊຄັກອີ່ຫຼີເລີຍ ເຮືອນຄົວເພິ່ນພີ່ນ້ອງ. ບາງທ່ານເພິ່ນຄອມເມັນມາວ່າ ໂອ້ ເປັນເຮືອນຄົວຊື່ໆເນາະ ບໍ່ແມ່ນເຮືອນໄມ້ ບໍ່ແມ່ນເຮືອນນອນ. ເອີ ແມ່ນຢູ່ພີ່ນ້ອງ ແຕ່ວ່າສັງເກດເບິ່ງຈາກຄອບຄົວນີ້ກໍບໍ່ໄດ້ຮັ່ງດອກ ເຮືອນໄມ້ນີ້ກໍພີ່ນ້ອງ ຫຼັງນ້ອຍໆໜຶ່ງ ເຮືອນໄມ້ນີ້ ແຕ່ກໍເບິ່ງດີໆເນາະພີ່ນ້ອງ. ແຕ່ວ່າເຮືອນຄົວນີ້ກໍເຫັນບໍ່ພີ່ນ້ອງ ມັນບໍ່ເປັນຕາອີ່ຫຼີເນາະພີ່ນ້ອງ. ຍ້ອນຫຍັງ? ຍ້ອນບໍ່ມີສັງກະສີມຸງ ບໍ່ມີເງິນຊື້ສັງກະສີເນາະພີ່ນ້ອງ. ມຸງນີ້ ມຸງເຮືອນນີ້ ແລະ ກໍເລີຍເອົາໄມ້ຄ້ຳເອົາພີ່ນ້ອງເອີຍ. ຖ້າມີເງິນເພິ່ນກໍຄືຊິເຮັດແຕ່ດົນແລ້ວພີ່ນ້ອງເອີຍ. ຄົນເຮົາເລືອກເກີດບໍ່ໄດ້ເນາະພີ່ນ້ອງ. ດິນດອນຕອນຫຍ້າກະຈີນຕັ້ງ ປູກເບ້ຍໄມ້ໃສ່ໝົດແລ້ວພີ່ນ້ອງ ບໍ່ມີດິນປູກເຂົ້າປູກຫຍັງຕ່າງໆເນາະພີ່ນ້ອງ. ມັນກໍບໍ່ມີເງິນເຮັດຫັ້ນເຮັດນີ້. ເບິ່ງ ສັງເກດເບິ່ງ ຝົນຕົກກໍຮົ່ວໝົດເລີຍພີ່ນ້ອງ ຮົ່ວຍາບໆຢູ່. ເຫັນບໍ່? ເຮືອນຄົວ ເຮືອນນອນກໍແມ່ນຢູ່ ໄດ້ເຮືອນນອນແລ້ວ ແຕ່ວ່າເຮືອນບ່ອນເຮັດຢູ່ເຮັດກິນນີ້ກໍຍາກລຳບາກເດ້ພີ່ນ້ອງເອີຍ. ຖ້າເປັນແບບນີ້ ຍາມໜາວກໍ ໂອ້ ເບິ່ງຊິສຳພາດເພິ່ນກ່ອນພີ່ນ້ອງ. ວ່າ ເປັນຫຍັງຄືຍັງບໍ່ທັນເຮັດເຮືອນຄົວ? ເຮັດ ບໍ່ມີລູກ. ບໍ່ມີລູກ? ເອີ ລູກໄປໃສ? ບໍ່ມີລູກ. ລູກຈະໄປໃສ? ໄດ້ຕາຍ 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 ໄດ້ຕາຍ. ເອີ. ໂອ້. ຄົນທຸກຄົນຍາກ. ແລ້ວປັດຈຸບັນນີ້ຢູ່ນຳໃຜຊະບັດ? ຢູ່ກັບຜົວສອງຄົນ. ເອີ. ເພິ່ນບໍ່ມີລູກ ຄົນຫາເງິນຫາຄຳ ເຖົ້າແກ່ແລ້ວພີ່ນ້ອງເອີຍ. ສາເຫດທີ່ວ່າເຮັດເຮືອນຄົວບໍ່ໄດ້ ກໍເລີຍຢູ່ແບບນີ້ເນາະ. ເງິນຄຳ ເງິນແນ່ທີ່ເນາະ ເຕະໄມ່ ແທ້ບໍ່ ມາເຕະປືນກະເຖົ້ານະ ຄົນເຖົ້າ. ເຖົ້າແລ້ວບໍ່ມີແຮງ. ບໍ່ມີແຮງໜຶ່ງ. ແມ່ນໆໆ ເພິ່ນເວົ້າວ່າ ແມ່ນຢູ່ເຮືອນໄມ້ຫຼັງນີ້ ແຕ່ວ່າເຖົ້າແລ້ວບໍ່ມີແຮງເຮັດອີກຕໍ່ໄປເນາະພີ່ນ້ອງ. ໂອ້ ເດັກນ້ອຍໄດ້ຫຍັງອັນນັ້ນ? ມາເບິ່ງດູຫຼ້າ ມາເບິ່ງດູຫັ້ນ ໄດ້ຫຍັງອັນນີ້ຫັ້ນລະ? ປາ ປາຫຍັງອັນນີ້ຫັ້ນ? ປາຄໍ່. ໂອ້ ໄດ້ປາຄໍ່ແລ້ວພຸ້ນ. ໂອ້ ອອງລູກອອງຫຼານໄປເລີຍ. ໄດ້ປາຄໍ່ແລ້ວພີ່ນ້ອງ. ເອົ້າ ອີຫຍັງນີ້ ໄກ່ ຢູ່ນີ້ເລີຍ ໄກ່ຢູ່ນີ້ເລີຍ ໄກ່. ເອົ້າ ເຮັດໄດ້ເນາະແມ່ເຖົ້າ. ບາງຄົນເຂົາກໍເວົ້າ ໂອ້ຍ ບໍ່ແມ່ນເຮືອນຫຼັກວ່າ ບໍ່ແມ່ນເຮືອນຫຼັກ ເປັນເຮືອນຄົວຊື່ໆ ເຂົາເວົ້າຫັ້ນນາ. ເຮືອນຄົວຫຼັກເລີຍອະ. ຮະ? ບໍ່ແມ່ນເຮືອນນອນ ເຂົາເວົ້າ ເຮືອນຄົວ ເຂົາເວົ້າ. ເອີ ແມ່ນ. ແຕ່ວ່າ ຮະ? ຕະຈາເຂົ້າເກ້ຍ ປຽກເບິດເລີຍ ບໍ່? ປຽກ ປຽກເບິດເລີຍ ປຽກໝົດ. ແມ່ນລະ ພີ່ນ້ອງ ໂອ້ ຝົນຕົກແຮງແລ້ວບັດນີ້ ເຮັດຈັ່ງໃດເນາະ ເຮົາກໍບໍ່ມີເງິນຊິເຮັດເຮືອນໃຫ້ ບໍ່ມີຊື້ເງິນຊື້ສັງກະສີໃຫ້ ພີ່ນ້ອງເອີຍ. ທຸກຍາກ ທຸກຍາກ ເງິນຊິຊື້ເຂົ້າກໍບໍ່ມີແມ່ນບໍ່? ບໍ່ມີ. ຊິເອົາເງິນໃນໃສຊື້ສັງກະສີມາເຮັດອີກ ພີ່ນ້ອງເອີຍ. ມາມຸງ ສັງກະສີແຜ່ນໜຶ່ງເທົ່າໃດ ຈະເວົ້າ ພີ່ນ້ອງເອີຍ ແພງເດ້ສັງກະສີ. ເພິ່ນໄດ້ແຕ່ສັງກະສີຊື່ໆ ເພິ່ນກໍດີໃຈແລ້ວເນາະ ແມ່ເຖົ້າ. ປິ່ນໜ້າມາພີ້ແມ່ເຖົ້າ ປິ່ນໜ້າມາພີ້. ຄັນໄດ້ສັງກະສີນີ້ດີໃຈບໍ່? ວ່າຄັນເຈົ້າໄດ້ສັງກະສີນີ້ດີໃຈບໍ່? ເອີ. ສັງກະສີມຸງນີ້ ສັງກະສີ ສັງກະສີ ຄັນກ່ອນມາຮັກແພງແມ່ ເອົາເງິນມາ. ເອົາເງິນ? ເອີ ເອົາເງິນ. ໂອ້ ເງິນລະເພິ່ນບໍ່ຢາກໃຫ້ ຄັນເປັນເຄື່ອງຂອງລະເພິ່ນຊື້ໃຫ້ໄດ້ ໃຫ້ເຮັດເອງ. ເອີ. ປະມານນີ້ນະ ແບບສົມມຸດວ່າຊື້ສັງກະສີມາໃຫ້ຫັ້ນນະ ແລະ ຊື້ເສົາມາໃຫ້ ຊື້ຕະປູມາໃຫ້ ແລ້ວເຮັດເອງເລີຍໄດ້ແບບນັ້ນ. ເອີ. ຖ້າສົມມຸດວ່າເປັນເງິນແລ້ວເພິ່ນບໍ່ໃຫ້ ປະມານນີ້ນະ ເພິ່ນຢາກໃຫ້ເຮັດເອງ. ເຮັດໄດ້ບໍ່ ສົມມຸດວ່າເພິ່ນມີຄົນຊື້? ຮະ? ເຖົ້າ ຊ່ວຍເຮົາເຖົ້າ. ເຮັດບໍ່ໄດ້ເຖົ້າເລີຍເນາະ. ໂອ້ ພໍ່ເດ້ ຜົວເດ້ ຜົວກໍເຮັດບໍ່ໄດ້. ເຮັດບໍ່ໄດ້ ເຮັດບໍ່ໄດ້ດອກເນາະ. ເອີ ເຖົ້າແລ້ວພີ່ນ້ອງ ຍາກຢູ່ໄດ໋ ລຳບາກໄດ໋ແບບນີ້ນະ. ໂອ້ຍ ເຖົ້າແລ້ວ. ອັນນີ້ຜູ້ນັ້ນເດ້ ຫຼານບໍ່ນະ ເດັກນ້ອຍ ຫຼານບໍ່ ຫຼືລູກ? ຫຼານນີ້ກ່ອນນີ້. ເອີ ກໍໃຫ້ລູກຫຼານລະເຮັດໃຫ້ ພີ່ນ້ອງບໍ່ ຫຼືໃດ? ມາ ຮະ? ມາເອົາເມຍ. ບໍ່ເຂົ້າໃຈເຮີ້ຍ ບໍ່ເຂົ້າໃຈ. ມັນກະດ້າງ ມາເອົານີ້ກະໃຫ້ເມຍເອົາ ກ່ອນເຈົ້າ ມາກ່ອນເຈົ້າໃຫ້ ກ່ອນເມຍ ມັນເອົາໄປ ເອົາເຈົ້າ ເອົາຢູ່ຕະຫຼາດນີ້ ໂຕຕອຍ. ແມ່ນຫຍັງເຮີ້ຍ? ຫຼານ ຫຼານເພິ່ນ ແນະ ກໍໃຫ້ຫຼານໄດ້ເຮັດໃຫ້. ຫຼານນ້ອຍ ໆ ຫຼານ ຫຼານ ອັນໃດກະ ເຂົາບໍ່ເຮັດ ອັນໃດເຮັດ ບໍ່ເຮັດກໍຢູ່ແບບນີ້ແຫຼະເນາະ. ເອົ້າ ຄັນໄດ້ສັງກະສີກໍມຸງເລີຍບໍ່ ແບບນັ້ນບໍ່? ເຊອີ່ຫຼີເດ້ ເຮືອນລາວເດ້. ພີ່ນ້ອງເອີຍ ເອົາ ຕາມນະ ແລ້ວແຕ່ກຳແຕ່ເວນໃຜມັນເນາະ ພີ່ນ້ອງເນາະ. ໃຫ້ເພິ່ນຢູ່ແບບນີ້ແຫຼະ ຄັນບໍ່ມີຫຍັງກະ ເຮົາກະຊິຊ່ວຍກະຊ່ວຍໄດ້ ຊ່ວຍເທົ່າທີ່ຊ່ວຍໄດ້ເນາະ ພີ່ນ້ອງ. ແຕ່ຫຼາຍກວ່ານີ້ກະບໍ່ໄດ້ເດ້ ພີ່ນ້ອງເອີຍ ເຮົາກະບໍ່ມີເງິນມີຄຳຄືກັນເນາະ ພີ່ນ້ອງ. ເຮືອນຄົວເພິ່ນຊິລົ້ມແລ້ວ ພີ່ນ້ອງເອີຍ ແຕ່ບໍ່ມີບ່ອນເຮັດຢູ່ເຮັດກິນ. ເຮືອນຫຼັກກະແມ່ນຢູ່ ຕັ້ງແຕ່ຍັງໜຸ່ມພຸ້ນລະເຮັດເຮືອນຫຼັກນີ້ ແຕ່ປັດຈຸບັນນີ້ເພິ່ນກະບໍ່ມີເງິນທີ່ຈະເຮັດເຮືອນຕໍ່ໄປເນາະ ພີ່ນ້ອງ ບໍ່ມີແຮງແລ້ວ ເຖົ້າແກ່ແລ້ວ ພີ່ນ້ອງເອີຍ. ໂອເຄເດີພີ່ນ້ອງ ບ່າວທິດຊິກັບກ່ອນບັດນີ້ພີ່ນ້ອງເອີຍ ຊິກັບຈາກໝູ່ບ້ານເຂດຊົນນະບົດກ່ອນພີ່ນ້ອງ. ຕອນນີ້ຝົນຕົກຢູ່ໃນເຮືອນອາຍະເພິ່ນ ຢູ່ກ້ອງເຮືອນເພິ່ນພີ່ນ້ອງເອີຍ ຊົນຢູ່ເຮືອນເພິ່ນ ແຕ່ວ່າຝົນຕົກກະຢ່າ ບ່າວທິດຊິກັບເລີຍພີ່ນ້ອງບັດນີ້. ເອົ້າ ພີ່ນ້ອງ ຊິປິດຄລິບສ່ຳນີ້ກັບພີ່ນ້ອງ ໃນການເດີນທາງມື້ນີ້ເນາະພີ່ນ້ອງ. ເອົ້າ ສະບາຍດີເດີ ບາຍບາຍ.